ສະບາຍດີທຸກທ່ານ, ເຮົາມາອັດຄລິບຣີວິວຜູ້ທີ່ເພິ່ນໃຊ້ຈິງເນາະ, ກໍຄືຢາສະຫົວຊະລໍຜົມຫງອກ ແລະ ເຮັດໃຫ້ຜົມບໍ່ຫຼົ່ນເນາະ. ກ່ອນໜ້ານັ້ນເພິ່ນເຄີຍໃຊ້ແບຣນອື່ນເນາະ, ຜົມຫຼົ່ນຕະຫຼອດ ແລະ ເພິ່ນມາໃຊ້ແບຣນ SCM ເນາະ ຂອງທ່ານໝໍນີ້. ເພິ່ນເປີດໃຈໃຊ້, ເພິ່ນໃຊ້ແລ້ວເນາະ ຮູ້ສຶກວ່າປະທັບໃຈຫຼາຍຄັກ ເພິ່ນວ່າແນວນີ້ ແລະ ຜົມເພິ່ນຈາກຫຼົ່ນຫຼາຍເນາະ ແລະ ບໍ່ຄ່ອຍຫຼົ່ນເນາະ, ດຽວນີ້ຮູ້ສຶກວ່າຄັກຫຼາຍ ແລະ ອີກຢ່າງຄືສະຫົວແລ້ວເນາະ ຮູ້ສຶກວ່າຜົມເບົາສະບາຍເນາະ ແລະ ຮູ້ສຶກວ່າບໍ່ມັນເນາະ ປະມານນີ້. ແລະ ເຮົາໄດ້ອັດຄລິບສຽງຜູ້ທີ່ລອງໃຊ້ເອງເນາະ ແລະ ປະທັບໃຈເນາະ, ມາຟັງນຳກັນເລີຍນະເຈົ້າ. ນີ້ກະສະ ມັນກະບວມຢູ່ ແຕ່ວ່າມັນກະດີຂຶ້ນ. ໂດຍ ແຕ່ວ່າບໍ່ຄັນ. ມັນບໍ່ຄັນນະ ຫົວມັນກະໃສ່ຄັກ. ບໍ່ມັນແມ່ນບໍ່? ບໍ່ມັນ. ບໍ່ມັນ ໂດຍ ອັນນີ້ຊິຊະລໍຜົມຫງອກນຳ ແລະກະສຳລັບຄົນທີ່ ອັນນີ້ແບບບໍ່ແມ່ນວ່າແບບແກ້ແບບວ່າຜົມຫຼົ່ນໂດຍຕົງ ແຕ່ກະຊິຊະລໍແບບບໍ່ໃຫ້ຄ່ອຍໆຫຼົ່ນ ບໍ່ໃຫ້ຄ່ອຍຫຼົ່ນຫຼາຍ. ກະຢາມັນ ມັນກະໄຄກວ່າເກົ່າ ໜຶ່ງກະມັນຄືບໍ່ຄືຄັນໜັງຫົວ ແຕ່ກີ້ມື້ໜຶ່ງສອງມື້ມັນຄັນ ໂດຍ ເວລາເຮົາສະມັນຫຼົ່ນຫັ້ນນະ. ໂດຍ ໂດຍ ມັນກະໄດ້ຢ່າງເສຍຢ່າງ ລູກສາວໃຊ້ນຳແມ່ຊິເບິດແລ້ວບໍ່ນະ. ໂດຍ ຄັນວ່າຢາກໃຫ້ແບບປູກຜົມສະເພາະ ກໍມີກວດຕົວປູກຜົມສະເພາະ. ເອົາຕົວນີ້ໄປໃຊ້ກ່ອນ ກະໃຊ້ ຖືວ່າໃຊ້ຄັກຢູ່. ໂດຍ ກໍມີໂດຍສະເພາະແບບຄຣີມນວດກໍມີ ຄັນວ່າອັນ ເຂົາບໍ່ໄດ້ໃຊ້ນວດເລີຍໃດ. ອໍ ໂດຍ ເພາະວ່າຈັກໜ້ອຍນວດໄປມັນຊິອັນນັ້ນອີກ. ຄືແມ່ໃຊ້ ເຄີຍໃຊ້ມາຫຼາຍຍີ່ຫໍ້ແມ່ຄືກັນ ແລະແມ່ ອັນນີ້ຂອງທ່ານໝໍເພິ່ນຫາກໍອອກມາໃໝ່. ອັນນີ້ເປັນແບຣນທ່ານໝໍແບບເປັນສະໝຸນໄພ ແລ້ວເພິ່ນລອງໃຊ້ເລີຍ ເພິ່ນໃຊ້ຄຣີມນວດ ເພິ່ນວ່າແຮງຄັກກວ່ານັ້ນນີ້ ແບບເພິ່ນວ່າຜົມເບົາ. ແມ່ນ ມີຄຣີມນວດ ອັນນີ້ເປັນກະປຸກຄືກັນ ກະປຸກສ່ຳກັນ. ຂ້ອຍເບິດຕົວນັ້ນແຫຼະ ຂ້ອຍມາເອົານຳເຈົ້າໃໝ່ເລີຍ ຈຶ່ງຊິອັນນ່າໃຊ້ຄັກ. ໂດຍ ໂດຍ ໃຊ້ຄັກ. ມີແຕ່ຈ່າຍເງິນສົດໃຫ້ເລີຍບໍ່? ອັນແລ້ວແຕ່ ຕົວນີ້ເປັນຄຣີມນວດມັນ. ໂດຍ ຄຣີມນວດ ແມ່ນ ເຮົາສະແລ້ວເຮົາກໍນວດປະມານ ປະໄວ້ປະມານ 3 ເຖິງ 5 ນາທີ. ໂອ້ຍ ຂ້ອຍບໍ່ໄດ້ສະ ຂ້ອຍລ້າງແຕ່ປາຍມັນຊື່ໆ. ໂດຍ ຂ້ອຍຢ້ານຫົວພັງ ອັນຢາສະຫົວປານນັ້ນຍັງ. ໂດຍ ຜົມຍັງ ຄືສ່ວນຕົວເຮົານະ ສະຄວາມເປື້ອນອອກ ເຮົາສອງມື້ຈັ່ງສະຄວາມເປື້ອນອອກເທື່ອໜຶ່ງ ແລ້ວກະຖ້ຽວສອງແລ້ວເຮົາມາໝັກໄວ້ ແລ້ວເຮົາກະຈັ່ງລ້າງອອກ. ທຳອິດນັ້ນແບບວ່າມັນເປັນຢາເນາະ ເຮົາບໍ່ໄດ້ໃສ່ຫຼາຍນີ້ກະໃສ່ ໂດຍ ບໍ່ໄດ້ເຫັນຂໍ້ ທຳອິດນີ້ກະບໍ່ໄດ້ມີແຫຼະ. ໂດຍ ແມ່ນ ເພິ່ນຈະລ້າງຄວາມເປື້ອນອອກ ຕ້ອງໃຊ້ຮອບສອງແລ້ວຈັ່ງເລີ່ມມີຟອງຂຶ້ນມາ. ມຶງດຽວກະໃສ່ສາມຮອບ. ບໍ່ ແມ່ຂອງແມ່ ແມ່ເວົ້າວ່າ ຄືສະສອງເທື່ອ ເຮົາເວົ້າວ່າສະຄວາມເປື້ອນອອກກ່ອນ ແລ້ວສອງມາເຮົາມາໝັກບຳລຸງໄວ້ ເພາະວ່າເຮົາຮຽນມາແບບນີ້ ແລ້ວເພິ່ນວ່າ ມັນລ້າງທຳອິດມັນຊິບໍ່ມີຫຍັງເລີຍເດ້ ຄືນ້ຳຊື່ໆ ຄືນ້ຳທຳມະດາ ແລ້ວມັນຢາກຟືດໆ ຢາກຟືດໆ ບໍ່ໄດ້ເປັນຫຍັງ ຄືວ່າ ໂອ້ ບັດມາໃສ່ຕົວທີສອງຈຶ່ງເຫັນຟອງ. ໂດຍ ໂດຍ ກົດສອງສາມເທື່ອ ຂ້ອຍຜົມໜ້ອຍເດ້. ໂດຍ ຂ້ອຍຜູ້ຜົມຫຼາຍນີ້ຊິຫຼາຍ. ຕົວນີ້ຄຣີມ ອັນນີ້ຄຣີມນວດ ໃຊ້ຕົວລະໝົດນັ້ນແຫຼະ ຈຶ່ງຊິມາເອົານຳກັນ. ໂດຍ ໃຊ້ຄັກກໍວ່າ ໂດຍ ໃຊ້ຄັກດີກວ່າເຮົາບໍ່ໃຊ້. ເຮົາຄ່ອຍໆໃຊ້ໄປ ດຽວເພິ່ນກໍຫຼຸດຜ່ອນແລ້ວ. ສຳລັບ ແຕ່ກີ້ມັນເຄີຍຫຼົ່ນແບບເຮົາດຶງກະຈຸກຫຼາຍນະ ດຽວມັນເຫຼືອໜ້ອຍໜຶ່ງ. ໂດຍ ກໍຖືວ່າ ດຳເສັ້ນ ດຽວນີ້ເສັ້ນສອງເສັ້ນ ຖືວ່າສ່ວນໂຕ. ຍັງຈຸກຢູ່ ແຕ່ກີ້ບໍ່? ແຕ່ກີ້ແຮງຈຸກຫຼາຍ ສອງຈຸກສາມຈຸກ. ໂອ້ ດຽວນີ້ຍັງເຫຼືອຢູ່ປຸ້ມໜຶ່ງ ເວລາໄປຫວີກໍໜ້ອຍໜຶ່ງ. ໂອ້ຍ ແຕ່ກີ້ມັນເປັນຜົວ. ໂດຍ ຄັນວ່າໃຊ້ຕົວປູກຜົມນີ້ແຮງຄັກເລີຍ ບໍ່ຫຼົ່ນເລີຍ. ບໍ່ ໃຊ້ແລ້ວເຮົາສະ ແລ້ວເຮົາສະໆໆ ຍ່ອງໆໆ ບໍ່ຫຼົ່ນ. ສະໆໆໆໄປ ບໍ່ຫຼົ່ນ. ໃຊ້ປູກຜົມ ຄືເຮົາສະແລ້ວ ເຮົາມາອັນສະເປສີດຜົມນະ ແຮງບໍ່ຫຼົ່ນຄັກ. ເບິ່ງກ່ອນ ໂດຍ ເອົາໄປເລີຍເນາະ. ໂດຍ ຕິດຕາມຄລິບຕໍ່ໄປເນາະເຈົ້າ ວ່າເປັນຈັ່ງໃດ. ຝາກກົດໄລ ກົດແຊ ແບ່ງປັນສິ່ງທີ່ດີໆ ເພື່ອເຮົາໃຊ້ດີແລ້ວບອກຕໍ່ ເພື່ອສ້າງລາຍໄດ້ເນາະ ເພື່ອສຸຂະພາບຂອງທຸກໆທ່ານເນາະ. ພຽງແຕ່ປ່ຽນແບຣນໃຊ້ເນາະ ໃຊ້ສິນຄ້າດີແລ້ວບອກຕໍ່ ເພື່ອຈະສ້າງລາຍໄດ້ໃຫ້ເຮົາອີກທາງໜຶ່ງເນາະເຈົ້າ. ຄລິບນີ້ເນາະ ໄດ້ຄວາມຮູ້ບໍ່ຫຼາຍກໍໜ້ອຍ ເປັນຈັ່ງໃດກໍຝາກກົດໄລ ກົດແຊ ກົດ Subscribe ເນາະເຈົ້າ. ມີແຕ່ຕິດຕາມຄລິບຕໍ່ໄປເນາະເຈົ້າ ວ່າເຮົາຈະມີສິນຄ້າອີກຫຼາຍໆຢ່າງເນາະ ວ່າທີ່ຜູ້ທີ່ໃຊ້ຈິງໃຊ້ແທ້ແລ້ວປະທັບໃຈ ແລະ ເປັນແບບໃດເນາະ. ຕິດຕາມຕອນຕໍ່ໄປ. ສະບາຍດີ.